ຕຽມຕົວ ແລ້ວ ອອກ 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 ມາແລ້ວທ່ານຜູ້ຊົມ ຕ່ອຍອອກມາແລ້ວ ຄູ່ຊິງຊະນະເລີດ ບຸນສົງຄາມ ປ່ຽນເກົ້າ ຫໍເຂົ້າປະດັບດິນ ປະຈຳປີພຸດທະສັກກະລາດ 2568 ທີ່ຍິງລຳຄານ ນະຄອນຫຼວງພະບາງ ແຂວງຫຼວງພະບາງ ເມືອງມໍລະດົກໂລກ ເປັນການພົບກັນລະຫວ່າງເຮືອດີເຮືອດັງ ໃນນາມຂອງບໍລິສັດນ້ຳເພັດຈະເລີນຊັບ ຕົວແທນຈາກແຂວງວຽງຈັນ ມາພົບກັນກັບເຮືອຊ່ວງທະນາຄານພັດທະນາລາວ LDB Bank ຕອນນີ້ບົດບຽດສຽດສີ ເລີ່ມເຂົ້າ 71 72 ຕໍ່ 73 ຕາມ 74 ວິກ 75 ກຸ້ງປອຍ ໝູປາ ໜີອອກໄປກ່ອນ ເຮືອຄູ່ຊິງເຂົ້າມາແລ້ວ ພີ່ນ້ອງເອີຍ. ເອົາແລ້ວວ່າຈະເປັນຈັ່ງໃດ ແຂວງວຽງຈັນຈະປິດກ້ອງເຮືອເກັ່ງໃນລ່ອງນີ້ໄດ້ຫຼືບໍ່ໄດ້ ຫຼືວ່າຈະເປັນທະນາຄານ LDB ຫຼືວ່າທະນາຄານພັດທະນາລາວ ຈະເອົາໄປອີກຖ້ຽວໜຶ່ງ ເຮົາມາຕິດຕາມນຳກັນພີ່ນ້ອງ. ຕອນນີ້ເລີ່ມຈະເຂົ້າໂຄ້ງແລ້ວ ຈະເຂົ້າໂຄ້ງຕັ້ງຫຼັກ ວ່າໃຜຈະຕັ້ງຫຼັກໄດ້ກ່ອນກັນພີ່ນ້ອງເອີຍ. ເອົາລະວະ ເອົາລະວະ ເບິ່ງວ່າແມ່ນໃຜຈະເປັນໃຜ ໃຜນຳໃຜຕາມ ຕ່າງຄົນຕ່າງພາຍ ຕ່າງຄົນຕ່າງເຄາະ ເຈົ້າຂ້ອຍເຈົ້າເຈົ້າ ເອົາເອີຍ ເຈົ້າເຈົ້າ ສາວເລິກໆ ສາວເລິກໆ ທະນາຄານ LDB ຈະນຳທັນຫຼືບໍ່ທັນ ຈະນຳທັນຫຼືບໍ່ທັນ. ຕອນນີ້ນ້ຳເພັດຈະເລີນຊັບຈາກແຂວງວຽງຈັນ ຢູ່ທາງເບື້ອງຂວາ ໃສ່ເສື້ອສີຂາວໆ ບີຈະໜີໄດ້ຕະຫຼອດປອດໄພຫຼືບໍ່ໄດ້. ເອົາລະເວີຍ ອັນຕະລາຍເປັນຄູ່ຊິງ ຄູ່ຊິງເບິ່ງວ່າຊິຈົບໃນລອບດຽວຫຼືບໍ່ ມາເບິ່ງວ່າ LDB ຢູ່ປາກເບື້ອງຊ້າຍ ປາກເບື້ອງຊ້າຍ ຕີແຮງແຊງໜີ ຈະໜີໄດ້ຕະຫຼອດປອດໄພຫຼືບໍ່ໄດ້ ຫຼືບໍ່ເປັນ ບໍລິສັດນ້ຳເພັດຈະເລີນຊັບ ຢູ່ເບື້ອງຂວາ ຈະໜີໄດ້ຫຼືບໍ່ໄດ້. ໂອ້ຍ ຈະໄດ້ຫຼືບໍ່ໄດ້ ມາເບິ່ງຮອບນີ້ ຮອບຊີ້ຊະຕາ ມາເບິ່ງກັນວ່າໃຜຈະເປັນແຊມຢູ່ໃນຄູ່ຄອງຍິງຂາດນີ້ໄປ ລະຫວ່າງ LDB ຢູ່ທາງເບື້ອງຊ້າຍ ເສື້ອສີຂາວ ໂຄຈອນມາພົບກັບແຂວງວຽງຈັນ ຢູ່ທາງເບື້ອງຂວາ ເສື້ອສີຂາວ. ຕອນນີ້ຄືວຽງຈັນ ບໍລິສັດນ້ຳເພັດຈະເລີນຊັບ ຢູ່ທາງເບື້ອງຂວາ ພະຍາຍາມທີ່ຈະຕີແຮງແຊງໜີ ໜີ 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 ຈະໄດ້ຫຼືບໍ່ໄດ້. ແຂວງວຽງຈັນຍັງຕີແຮງແຊງໜີອອກມາຢູ່ ສ່ວນອີກລຳໜຶ່ງໃນນາມຂອງ LDB ຍັງຈີ້ ບົດບຽດສຽດສີ ຈີ້ຂຶ້ນມາ ຈີ້ຂຶ້ນມາ ມາເບິ່ງກັນວ່າໄລຍະທ້າຍໆ ໄລຍະປະຊັນຊິດ ໃຜຈະເຂົ້າເສັ້ນໄຊກ່ອນກັນ. ໃຜຈະເຂົ້າກ່ອນກັນບໍ່ຮູ້ ແຕ່ເບິ່ງດີໆ ແຕ່ນີ້ຫົວເຮືອຍັງສະເໝີກັນຢູ່ພີ່ນ້ອງເອີຍ ວ່າໃຜຈະເປັນໃຜ ວ່າໃຜຈະນຳໃຜ. ແຕ່ເບິ່ງດີໆ ຕອນນີ້ທາງແຂວງວຽງຈັນເລີ່ມຕີແຮງແຊງໜີມາເລັກນ້ອຍ ເຖິງປານກາງແລ້ວ ທະນາຄານພັດທະນາລາວຈະນຳທັນບໍ່ທັນ ທັນບໍ່ທັນ ຈະໜີໄດ້ຕະຫຼອດປອດໄພຫຼືບໍ່. ນ້ຳເພັດຈະເລີນຊັບຈາກແຂວງວຽງຈັນທາງເບື້ອງຂວາ ສ່ວນວ່າ LDB ເລີ່ມເຄາະ ເຄາະແລ້ວ ເຄາະແລ້ວ ດຶງສະຕອງຍົກເກຍມາ ວ່າ LDB ຈະທັນຫຼືບໍ່ໄດ້. 150 ແມັດຈະເຂົ້າເສັ້ນໄຊ ມາເບິ່ງຈະເປັນ LDB ຫຼືວ່າຈະເປັນນ້ຳເພັດຈະເລີນຊັບ. ຕອນນີ້ເບິ່ງ ພວກເຮົາສູສີ ສູສີເວີຍ ກອດແລ້ວ LDB ກອດແລ້ວ ຈະວ່າຊິແຊງໄດ້ຫຼືບໍ່ໄດ້. ອີກປະມານ 100 ແມັດສຸດທ້າຍຈະເຂົ້າເສັ້ນໄຊ LDB ຈະແຊງ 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 ເຂົ້າເສັ້ນໄຊ. ເອົາແລ້ວ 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 ທ່ານຜູ້ຊົມ ອີກຕື່ມແລ້ວ ໂອ້ຍ ທັນບໍ່ລະ?